ວິທີສະໝັກແອັບ LAFB ກົດເຂົ້າໄປທີ່ລົງທະບຽນ. ຈາກນັ້ນກໍຈະເຫັນໜ້າຕ່າງລົງ ໜຶ່ງ ຊື່ຈີ ທີສອງ ຊື່ລະຫັດ ສາມ ຊື່ລະຫັດຢັ້ງຢືນ ທີສີ່ ຊື່ລະຫັດຢັ້ງຢືນ. ຈາກນີ້ຂ້ອຍກໍຊິລົງທະບຽນໃຫ້ເບິ່ງເນາະ. ກ່ອນອື່ນກໍໃສ່ຊື່ກ່ອນເນາະ ຊື່ເນາະ ທຳອິດເນາະ ຈະເປັນຊື່ພາສາອັງກິດ ຫຼື ພາສາລາວກໍໄດ້. ສອງ ຊື່ລະຫັດຜ່ານຢັ້ງຢືນ ຜ່ານ ຈຳເປັນລະຫັດຜ່ານຈະຕ້ອງໃຫ້ຈື່ໄດ້ວ່າມີຕົວໃດຕົວໃດເລີຍເນາະ ເປັນເລກ 1 2 3 4 5 6 7 8 ກໍໄດ້ ຫຼືລະຫັດຊື່ແບບອື່ນກໍໄດ້ເນາະ. ອັນທີສາມມາແມ່ນລະຫັດຢັ້ງຢືນຕາມຕົວເທິງນັ້ນເນາະ ຕ້ອງໃຫ້ຖືກ ກໍຄືດຽວກັນເນາະ. ອັນທີຕໍ່ໄປຄືໃສ່ລະຫັດຜ່ານຕາມຂ້ອຍອ້ອມເບິ່ງບົນນີ້ເນາະ ໃສ່ລະຫັດຜ່ານເນາະ ສາມາດເລືອກໄດ້ເນາະ ລະຫັດຜ່ານຈະເປັນແບບໃດກໍໄດ້ເນາະ ຂໍໃຫ້ເຫັນຕົວເລກຕາມນີ້ເນາະ ເຫັນໄດ້ເນາະ. ຈາກນັ້ນຕໍ່ໄປແມ່ນລະຫັດຜູ້ເຊີນ ບ່ອນນີ້ແມ່ນເປັນຈຸດສຳຄັນທີ່ສຸດເນາະ ຈະຕ້ອງມີໄວ້ເນາະ ຖ້າບໍ່ມີກໍບໍ່ສາມາດເຂົ້າລະບົບໄດ້ເນາະ. ລະຫັດຢັ້ງຢືນ ລະຫັດຜູ້ເຊີນເນາະ 132254 ເນາະ ລະຫັດຜູ້ເຊີນມັນຕາມນີ້ເນາະ. ຈາກນັ້ນກໍກົດເຂົ້າສູ່ລົງທະບຽນໄດ້ເລີຍເນາະ. ຖ້າກົດລົງທະບຽນກໍຈະເຫັນໜ້ານີ້ເນາະ ກໍໃສ່ຊື່ ແລ້ວກໍລະຫັດຜ່ານທີ່ສ້າງໄວ້ຕອນທີ່ລົງທະບຽນນັ້ນເນາະ. ຈາກນັ້ນກໍສາມາດເຂົ້າສູ່ລະບົບໄດ້ເນາະ. ສຳລັບທ່ານໃດຍັງບໍ່ເຂົ້າໃຈກໍສາມາດເມັ້ນຖາມໄດ້ເນາະ ຫຼືວ່າຄັນເຂົ້າໃຈແລ້ວກໍຊ່ວຍຕິດຕາມ ແລ້ວກໍກົດໄລກົດແຊໃຫ້ແດ່ເນາະ.